ຄລິບນີ້ເຮັດສຳລັບກ່ຽວກັບຄົນທີ່ສົນໃຈດູແລສຸຂະພາບ ແລະ ເພື່ອປຶກສາດູແລສຸຂະພາບ ເພື່ອບໍ່ໃຫ້ຕົວເອງເປັນພະຍາດເສື່ອມ. ພະຍາດເສື່ອມແມ່ນຫຍັງ? ພະຍາດເສື່ອມພາສາອັງກິດເຂົາເອີ້ນ NCD, N ຫຍໍ້ມາຈາກ Non, Non ໝາຍຄວາມວ່າມັນບໍ່ມີເຊື້ອພະຍາດເນາະ, Non Community Disease ໝາຍຄວາມວ່າມັນຈະບໍ່ມີພະຍາດ ຫຼືວ່າ Curable Disease ໝາຍຄວາມວ່າມັນຈະບໍ່ມີພະຍາດທີ່ພາໃຫ້ເປັນ, ບໍ່ມີແມ່ພະຍາດພາໃຫ້ເຮົາເປັນເນາະ. ສະນັ້ນ ມັນມີພະຍາດຫຍັງແດ່? ເບົາຫວານ, ຄວາມດັນ, ອຳມະພຶກ, ອຳມະພາດ, ປະດົງຄໍ, ລິດສະດວງ ແລ້ວກະພູມແພ້ເນາະ. ພະຍາດພວກນີ້ເນຍເປັນພະຍາດຊຳເຮື້ອ ຖ້າມັນເກີດ, ເພາະມັນເກີດມາຈາກຄວາມບົກຜ່ອງຂອງຈຸລັງນ້ອຍໆໃນອະໄວຍະວະຕົວນັ້ນທີ່ເຮັດໜ້າທີ່ຜິດປົກກະຕິ. ເປັນຫຍັງມັນຈຶ່ງເຮັດຜິດປົກກະຕິ? ເນື່ອງຈາກມັນຂາດສານອາຫານນັ້ນເອງ ທີ່ທ່ານໝໍມັກບອກວ່າຕ້ອງກິນອາຫານຄົບຫ້າໝູ່. ສະນັ້ນຄົບຫ້າໝູ່ນັ້ນມີຫຍັງແດ່? ຄາໂບໄຮເດຣດ ຄືນ້ຳຕານເນາະ, ພວກແປ້ງເນາະ, ພວກນີ້ກໍຄືມັນກໍຈະໃຫ້ພະລັງງານ. ຖ້າເຮົາຂາດເຮົາກໍຈະເມື່ອຍ, ແຕ່ສ່ວນຫຼາຍເຮົາກໍຈະບໍ່ຂາດ. ກຸ່ມທີສອງຄືໂປຣຕີນ, ຄືພວກຊີ້ນ, ພວກນີ້ກໍຄືໃຫ້ພະລັງງານຄືກັນ. ຖ້າເຮົາຂາດເຮົາກໍຈະເມື່ອຍ, ເພາະມັນສ້າງສ້ອມແຊມເລື່ອງຮ່າງກາຍຂອງເຮົາ, ໂດຍສະເພາະພວກກ້າມຊີ້ນເນາະ, ເຮົາກໍຈະບໍ່ຄ່ອຍຂາດ, ເຮົາກິນເກີນລະ. ກຸ່ມທີສາມຄືລີປິດ ຫຼືວ່າໄຂມັນນັ້ນເອງ, ໂຕນີ້ກໍຍິ່ງໃຫ້ພະລັງງານຫຼາຍເນາະ, ຫຼາຍກວ່າສອງກຸ່ມເລີຍ. ສະນັ້ນຖ້າເຮົາຂາດເຮົາກໍຈະເມື່ອຍ, ແຕ່ບັງເອີນສາມກຸ່ມນີ້ເຮົາຈະບໍ່ຂາດ. ເຮົາຈະຂາດ, ມັກຈະຂາດພວກກຸ່ມວິຕາມິນ. ວິຕາມິນແບ່ງອອກເປັນສອງແບບ, ວິຕາມິນທີ່ລະລາຍໃນນ້ຳ ແລະ ວິຕາມິນທີ່ລະລາຍໃນໄຂມັນ. ວິຕາມິນທີ່ລະລາຍໃນນ້ຳສ່ວນຫຼາຍເຮົາຈະຂາດເນາະ, ວິຕາມິນທີ່ລະລາຍໃນໄຂມັນເຮົາຈະບໍ່ຂາດ, ເພາະມັນທົນຕໍ່ອຸນຫະພູມໃນຄວາມຮ້ອນ, ຢ່າງເຊັ່ນ ວິຕາມິນ A, ວິຕາມິນ D, ວິຕາມິນ K, ວິຕາມິນ E ພວກນີ້ເຮົາຈະບໍ່ຄ່ອຍຂາດ. ເຮົາຂາດພວກກຸ່ມວິຕາມິນຫຍັງ? B, ພວກວິຕາມິນ B ນີ້ເຮົາຈະຂາດໝົດເລີຍ, ແລ້ວກະວິຕາມິນ C ພວກນີ້ທ່ານ ບັງເອີນວິຕາມິນພວກທີ່ລະລາຍໃນນ້ຳເປັນອົງປະກອບຫຼັກຂອງເຊວຂອງເຮົາ. ເມື່ອເຮົາຂາດທຸກວັນ ທຸກວັນ ທຸກວັນ ແລ້ວກະກຸ່ມເອນຊາຍ, ເພາະວ່າວິຕາມິນມັນຈະເປັນໂກເອນຊາຍເດ້, ວິຕາມິນທີ່ບໍ່ລະລາຍນ້ຳ. ເມື່ອເຮົາຂາດຕະຫຼອດ ມັນກໍເຮັດໃຫ້ເຊວເຮົາເລີ່ມເຮັດວຽກນ້ອຍໆ ເຮົາບໍ່ຮູ້. ສະນັ້ນວັນນີ້ຈະເປັນຄລິບທີ່ໃຫ້ກັບຄົນທີ່ສົນໃຈຢາກປຶກສາ ສຳລັບຄົນທີ່ເປັນພະຍາດນີ້ແລ້ວ ຢາກປຶກສາຂະບວນການກິນອາຫານກຸ່ມໃດ ທີ່ເຮົາເປັນເບົາຫວານ ເຮົາຄວນກິນອາຫານກຸ່ມໃດ, ເປັນກະເພາະຈະຄວນກິນອາຫານກຸ່ມໃດ ແບບໃດ, ເຊິ່ງອາຫານພວກນີ້ບໍ່ຈຳເປັນຊື້ເລີຍ, ຢູ່ບ້ານເຮົາມີເນາະ. ສະໄໝເມື່ອກ່ອນພໍ່ແມ່ເຮົາບໍ່ເປັນ. ເປັນຫຍັງຈຶ່ງຕ້ອງເຮັດຄລິບນີ້ອອກມາ? ເພາະວ່າຢາກໃຫ້ທຸກຄົນລອງເບິ່ງ, ສະໄໝກ່ອນພໍ່ແມ່ເຮົາຕາຍເນຍ ອະໄວຍະວະເຂົາຈະຄົບ, ເຂົາຈະບໍ່ຖືກເອົາອອກອະໄວຍະວະນັ້ນອະໄວຍະວະນີ້. ເນື່ອງຈາກຫຍັງ? ເຂົາຈະຕາຍໝົດອາຍຸໄຂຂອງເຊວ, ເຂົາບໍ່ໄດ້ຕາຍທີລະບ່ອນທີລະບ່ອນຄືຢ່າງປັດຈຸບັນ. ບາງຄົນປັດຈຸບັນຍັງບໍ່ທັນຕາຍ, ບໍ່ມີນົມແລ້ວ, ຜູ້ຍິງ ຜູ້ຊາຍບາງຄົນບໍ່ທັນຕາຍກະຕັດບ່ອນນັ້ນຕັດບ່ອນນີ້. ຜູ້ຍິງສ່ວນຫຼາຍທັງນົມທັງມົດລູກ. ແມ່ເຮົາສະໄໝແຕ່ກີ້ຄືບໍ່ເປັນແບບນີ້, ເກີດຈາກຂະບວນການທີ່ຜິດທຳມະຊາດນັ້ນເອງ. ເພາະຄົນເຮົາເກີດຈາກທຳມະຊາດ, ທຳມະຊາດເປັນຄົນສ້າງ. ເຮົາກໍຕ້ອງເຂົ້າໃຈວ່າທຳມະຊາດນີ້ໃຫ້ເຮົາກິນອາຫານປະເພດໃດ. ວັນນີ້ຜູ້ໃດສົນໃຈຮັກຕົວເອງ ປຶກສາໄດ້ຟຣີເນາະ, ຈະບໍ່ມີຄຳວ່າຂາຍສິນຄ້າ ແລະ ກໍບໍ່ມີຄຳວ່າຂາຍຢາເນາະ, ມີແຄ່ໃຫ້ຄຳປຶກສາທຸກພະຍາດ. ສຳລັບພະຍາດເສື່ອມ, ຖ້າເປັນພະຍາດຕິດເຊື້ອ infection ນີ້ຕ້ອງ ຢ່າງເຊັ່ນ ໄຂ້ຍຸງ ໄຂ້ເລືອດອອກ ແບັກທີເຣຍຕ່າງໆ, ອັນນີ້ເຮົາຕ້ອງໄປໂຮງໝໍ, ເພາະໂຮງໝໍເຮົາຈະມີຢາໃສ່ເນາະ. ແຕ່ຖ້າຜູ້ໃດທີ່ຢູ່ໄກ ສາມາດປຶກສາໄດ້ທຸກພະຍາດກໍໄດ້ເນາະ. ສຳລັບເບີຂ້າພະເຈົ້າກໍຈະຢູ່ທາງທ້າຍເລີຍ. ຂ້າພະເຈົ້າ ດຣ ໄຊລາ ກໍຮຽນທາງດ້ານທຳມະຊາດເນາະ, ຮຽນທາງດ້ານທຳມະຊາດຫຼາຍໆປະເທດ. ປະເທດທີ່ເຂົາບໍ່ໄດ້ໃສ່ເລື່ອງ ຄືເຂົາກິນແບບຄ່ອນຂ້າງຖືກຕ້ອງຕາມຫຼັກການທຳມະຊາດຫຼາຍທີ່ສຸດກໍຄືອິນເດຍເນາະ. ອິນເດຍ ແລ້ວກະຍີ່ປຸ່ນ ແລ້ວກະເກົາຫຼີເນາະ, ຄືທຸກປະເທດນີ້ໄຊລາໄປມາ ແລ້ວກະໄປສຶກສາມາແລ້ວ. ແລ້ວກະຢາກຈະຝາກທຸກຄົນທີ່ຮັກຕົວເອງ ສາມາດປຶກສາໄດ້ເບີໂທເນາະ 789-24659 ແລະ ເບີ WhatsApp 020-542-45141 ເນາະ, ໂທໄດ້ຕະຫຼອດ ຍົກເວັ້ນກາງຄືນເນາະ, ບໍ່ຕ້ອງໂທກາງຄືນເນາະ. ຄລິບນີ້ໃຫ້ສຳລັບຄົນທີ່ປຶກສາເລື່ອງສຸຂະພາບເນາະ. ສຳລັບມື້ນີ້ຂ້າພະເຈົ້າ ສະບາຍດີ.